າດໄດ້ຂ້າພັກເຈົ້າເມືອງ ເຈົ້າເມືອງ ເມືອງນີ້ບອກໄປແຕ່ງຄະນະການເມືອງໄດ້ສອງຄະນະນີ້ນະ ທັງແກ້ໄຂເສດຖະກິດຫຍຸ້ງຍາກ ທັງເສດຖະກິດແກ້ໄຂຫຍຸ້ງຍາກ ກົດການຫຍໍ້ທໍ້ ມັນຕ້ອງມີຄະນະຂອງການເມືອງ ເພື່ອຫຍັງ? ຂັ້ນແຂວງເສນາຈຶ່ງເສນາຄະນະ ຂ້າພະເຈົ້າຄິດວ່າ ຜ່ານມາວັນນີ້ຈົນຊິເບິດ. ກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາປະຊາຊົນແຂວງໄຊສົມບູນຊຸດທີ 2 ຈັດຂຶ້ນໃນລະຫວ່າງວັນທີ 22 ຫາ 24 ມັງກອນ 2025 ທີ່ຫ້ອງປະຊຸມຫ້ອງວ່າການເມືອງອະນຸວົງ ພາຍໃຕ້ການເປັນປະທານຂອງທ່ານ ແດງ ປະທຸມທອງ ສະມາຊິກສະພາແຫ່ງຊາດ, ປະທານສະພາປະຊາຊົນແຂວງ, ມີທ່ານ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງ, ເຈົ້າແຂວງໄຊສົມບູນ, ມີການນຳຂັ້ນສູງຂອງແຂວງ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 18, ສະມາຊິກສະພາປະຊາຊົນແຂວງ ແລະ ບັນດາພະແນກການ, ອົງການ, ກົມກອງອ້ອມຂ້າງແຂວງ, ຕະຫຼອດຮອດພະນັກງານອາວຸໂສບຳນານ, ວິສາຫະກິດທັງພາກລັດ ແລະ ເອກະຊົນເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ຄົ້ນຄວ້າພິຈາລະນາ ແລະ ຕົກລົງຮັບຮອງເອົາຫຼາຍບັນຫາທີ່ສຳຄັນຂອງແຂວງ ເປັນຕົ້ນ ຮັບຮອງເອົາຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ຕິດພັນກັບດຳລັດ 414/ລບ ແລະ ວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງແຂວງ, ພິຈາລະນາຮັບຮອງເອົາບົດລາຍງານຜົນການປະເມີນຕາມດຳລັດ 348/ລບ ວ່າດ້ວຍມາດຕະຖານການພົ້ນທຸກ ແລະ ມາດຕະຖານພັດທະນາທົ່ວແຂວງປະຈຳປີ 2023-2024 ແລະ ການແກ້ໄຂຄວາມທຸກຍາກ 2024, ພິຈາລະນາຮັບຮອງການສະເໜີແຕ່ງຕັ້ງບຸກຄະລາກອນເຂົ້າໃນກົງຈັກທີ່ສຳຄັນຂອງແຂວງ ຄື ໄດ້ຄົ້ນຄວ້າພິຈາລະນາຮັບຮອງເອົາການສະເໜີແຕ່ງຕັ້ງທ່ານພັນເອກ ອຸໄດ ອິນສຸວັນ ເປັນຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ ແລະ ທ່ານພັນເອກ ວົງພັນ ດາບຸດດີ ເປັນຫົວໜ້າການທະຫານກອງບັນຊາການທະຫານແຂວງ, ພິຈາລະນາຮັບຮອງເອົາແຜນການເຄື່ອນໄຫວການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດປີ 2024 ຫາ 2025, ພິຈາລະນາ ແລະ ຮັບຮອງເອົາບົດລາຍງານຂອງອົງການກວດສອບປະຈຳພາກກາງ 1 ປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025, ບົດລາຍງານຜົນການກວດສອບບົດສະຫຼຸບຂາດຕົວການຈັດຕັ້ງປະຕິບັດງົບປະມານແຫ່ງລັດ ແລະ ໂຄງການລົງທຶນຂອງລັດປະຈຳປີ 2023 ແລະ ບົດລາຍງານຂອງອົງການກວດກາລັດແຂວງ ກ່ຽວກັບການຈັດຕັ້ງປະຕິບັດວຽກງານປະຈຳປີ 2024 ແລະ ທິດທາງແຜນການເຄື່ອນໄຫວວຽກງານປະຈຳປີ 2025 ຂອງອົງການກວດກາລັດແຂວງ, ພິຈາລະນາ ແລະ ຮັບຮອງເອົາບົດລາຍງານຂອງອົງການໄອຍະການແຂວງ ແລະ ສານປະຊາຊົນແຂວງ ກ່ຽວກັບການຈັດຕັ້ງປະຕິບັດວຽກງານປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025, ພິຈາລະນາ ແລະ ຮັບຮອງເອົາບົດລາຍງານແຜນການການຈັດຕັ້ງປະຕິບັດການເຄື່ອນໄຫວວຽກງານປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ຂອງສະພາປະຊາຊົນແຂວງໄຊສົມບູນຊຸດທີ 2 ແລະ ບັນດາມະຕິອີກຈຳນວນໜຶ່ງ. ກອງປະຊຸມຍັງໄດ້ຕີລາຄາສູງຕໍ່ກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານການເງິນປະຈຳປີ 2024 ແລະ ທິດທາງແຜນການໃນຕໍ່ໜ້າ, ໂດຍຕິດພັນກັບການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ພ້ອມດຽວກັນນີ້, ບັນດາສະມາຊິກສະພາປະຊາຊົນແຂວງໄຊສົມບູນ ແລະ ຜູ້ເຂົ້າຮ່ວມກອງປະຊຸມ ກໍໄດ້ພ້ອມກັນປະກອບຄຳຄິດເຫັນຕໍ່ເນື້ອໃນເອກະສານດັ່ງກ່າວຢ່າງກົງໄປກົງມາ ແລະ ພາວະວິໄສ ເພື່ອແກ້ໄຂບັນດາຈຸດອ່ອນ, ຂໍ້ຄົງຄ້າງທີ່ຈະຕ້ອງໄດ້ສຸມໃສ່ຢ່າງຕັ້ງໜ້າ ແລະ ຄວາມເປັນເອກະພາບໃນການຈັດຕັ້ງປະຕິບັດໃຫ້ຖືກຕ້ອງ, ສອດຄ່ອງ ແລະ ແທດເໝາະກັບຕົວຈິງ. ຫ້າຫົກບັນຫາຕໍ່ການເຄື່ອນໄຫວຂອງສະພາປະຊາຊົນນະ ກໍໃຫ້ບັນດາທ່ານເບິ່ງໃຫ້ຕື່ມວ່າ ຕໍ່ກັບການສ່ອງແສງນັ້ນ ບັນດາທ່ານເຫັນວ່າຈະຕ້ອງໄດ້ເພີ່ມການປັບປຸງ, ເພີ່ມການເອົາໃຈໃສ່ອັນໃດ, ອັນນັ້ນແມ່ນການສ່ອງແສງ. ຈາກນັ້ນມາກໍມີບັນດາຫາງສຽງຂອງສັງຄົມທີ່ເພິ່ນນຳມາສະເໜີ.